ເພິ່ນຊິເກັບກຳເອົາກະຂຶ້ນຢູ່ກັບໂຕຂອງບຸກຄົນເພິ່ນ ບາດທີນີ້ພີ່ນ້ອງເອີຍ. ເອົາ ໄມ້ຕອກຫອກຕາມກໍຍັງຫົກຍັງເຮື້ອຢູ່ ເພິ່ນກໍຄ່ອຍເຮັດໄປພີ່ນ້ອງເອີຍເນາະ. ອັນນີ້ກໍລາວ ໂອ້ຍເນາະ ເກັບພື້ນໄວ້ເປັນລະບົບລະບຽບບາດນີ້ພີ່ນ້ອງເອີຍ ຢ້ານງູຢ້ານແງ້ວໄດ້ຍາມນີ້ເນາະ. ນັ້ນແຫຼະ ມີແຕ່ຊິບອກນ້ອງເພິ່ນໃຫ້ຄ່ອຍເກັບໄປ. ກຸກກຸກກົວຢູ່ ເພິ່ນເຮັດຫຍັງກິນເນາະ ນ້ອງສອນມື້ນີ້ເນາະ ພີ່ນ້ອງເນາະ. ປາດໂທ້ເນາະ ເອົາ ໂອ້ ລາວລົງມານອນພີ້ແລ້ວບໍ່ນ້ອງນີ້? ມື້ຄືນນີ້ນອນພີ້ບໍ່? ບໍ່ ນອນຢູ່ພຸ້ນນີ້ ລົງໃຫ້ເຄີຍຫຼ້າຢູ່ນີ້. ມ້າງປຸບ ຝົນຫຸ້ນລົງມາ ມັນບໍ່ປຽກດອດຢອດບໍ່ເຮືອນລາວເນາະ? ມັນຕ້ອງຊື້ສັງກະສີໄວ້ເລີຍ ໄວ້ກ່ອນ ໃຫ້ເພິ່ນໄລ່ວ່າມັນມີຈັກແຜ່ນເນາະ ສັ້ນຍາວ ແລ້ວໃຫ້ລາວມ້າງ ແລ້ວໃຫ້ລາວມຸງໄປນຳເນາະ. ມ້າງໄປມຸງເອົາ. ເພາະວ່າຍາມຝົນເດ້ພີ່ນ້ອງເອີຍ ລາວມ້າງໄປຂ້າງໜຶ່ງ ແລ້ວກະມຸງໄປນຳ ເອົາແບບນັ້ນເອົາເນາະ ມັນຈັ່ງຊິບໍ່ປຽກເຮືອນ. ມີແຕ່ຮອບໜ້າເນາະ ມ້າງຫຼັງຄາ ນະ ຂຶ້ນມາຮອບໜ້າ ເມືອບໍ່ທັນລະ ມື້ ເພາະວ່າທາງມື້ອື່ນຊິກັບ ເປັນຫຍັງວະ ເພາະວ່າວັນເກີດເນາະ ວັນເກີດ ໂດຍ ວ່າຈັນ ກໍຊິເມືອຢູ່ນຳລູກນຳເມຍກ່ອນ. ວັນເກີດວັນທີ 10 ພີ່ນ້ອງເອີຍ ເດືອນ 6 ເນາະ. ມາອີກແລ້ວພີ່ນ້ອງເອີຍ ຟ້າຝົນຍ້ອຍລິນລົງເມັດອີກແລ້ວເນາະ ພີ່ນ້ອງເນາະ. ໂອ້ຍ ນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ຢູ່ເທິງຟ້າມີແຕ່ແດດກັບຝົນວ່າຊັ້ນພີ່ນ້ອງເອີຍເນາະ. ຢູ່ເມືອງຄົນມີແຕ່ກິນແລ້ວກະສ້າງສາພັດທະນາພີ່ນ້ອງເອີຍ. ເອົາ ຝົນຕົກລິນລົງຍ້ອຍມື້ນີ້ພີ່ນ້ອງເອີຍເນາະ. ລົມວອຍໆ ເຢັນໆ ເນາະ. ທາງບ່າວຈັນກໍຕັດພາບບັນຍາກາດເຂົ້າມາທາງພີ້ ບາດທີນີ້ພີ່ນ້ອງເອີຍເນາະ. ປາໂທ້ ໄມ້ຕອກຫອກຕາມນ້ອງເພິ່ນເກັບໄວ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ພື້ນດົວ ຖືວ່າຈັດແຈງເປັນລະບົບລະບຽບ ບາດທີນີ້ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ເປີດພາບມາຄລິບນີ້ກະພົບພໍ້ກັນຢູ່ໜ້າບ້ານເຮືອນຊານຂອງນ້ອງສອນລາມພີ່ນ້ອງເອີຍເນາະ. ຄົນສູ້ຊີວິດເນາະ ຄົນຂະຫຍັນວ່າຊັ້ນຊະພີ່ນ້ອງເອີຍ. ເອົາ ຫຼັງຈາກຂັ້ນຕອນເຮືອນຫ້ອງນອນນ້ອງເພິ່ນແລ້ວຮຽບຮ້ອຍພີ່ນ້ອງເອີຍເນາະ ກະຊິມາໂອ້ລົມກັນເລື່ອງປ່ຽນຫຼັງຄາບາດທີນີ້ພີ່ນ້ອງເອີຍເນາະ. ໃຫ້ທາງນ້ອງສອນເພິ່ນກ່ອນ ພໍດີງົບທາງບ່າວບຸນສາລະວັນມີຢູ່ 20,000 ບາດພີ່ນ້ອງເອີຍ ຈາກທາງແມ່ໃຈດີເນາະ. ທີນີ້ຝົນຮົ່ວພີ່ນ້ອງເອີຍ ຝົນຕົກມື້ຄືນນີ້ກໍຮົ່ວໃສ່ຫົວລາວວ່າຊັ້ນເນາະ. ຍ້ອຍລົງມາແຕ່ເທິງພຸ້ນພີ່ນ້ອງເອີຍເນາະ. ໂອ້ຍ ກະດີມົກດີໃຈນຳນ້ອງເພິ່ນອີກຮອບໜຶ່ງ ຊຶ່ງກະກຳລັງຊິໄດ້ຫຼັງຄາໃໝ່ພີ່ນ້ອງເອີຍເນາະ. ສ່ວນຄ່າສົ່ງຄ່າສ້າງ ສ່ວນຄ່າສັງກະສົງກະສີນີ້ກະຈັກຊິວ່າຈັ່ງໃດເນາະ ກະຕິດຕາມເບິ່ງຊົມເບິ່ງນຳກັນອີກເນາະ. ເອົ້າ ກ່ອນອື່ນພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ອ້າໂທ້ ພີ່ນ້ອງເອີຍ ເອົ້າເນາະ ກະມີເລື່ອງລາວດີໆເຂົ້າມາໃນຊີວິດຂອງນ້ອງເພິ່ນພີ່ນ້ອງເອີຍເນາະ. ກະຖືວ່າປ່ຽນຊີວິດນ້ອງເພິ່ນແບບສິ້ນເຊີງ ຈາກຊີວິດແບບເກົ່າ ກະຊິໄດ້ພົບພໍ້ຊີວິດແບບໃໝ່ພີ່ນ້ອງເອີຍເນາະ. ກະພາວະນາໃຫ້ນ້ອງເພິ່ນເປັນຄົນຮູ້ຜູ້ດີແບບນີ້ຕະຫຼອດໄປ ແລ້ວກະສົມກັບຜູ້ຫຼັກຜູ້ໃຫຍ່ເພິ່ນຮັກແພງເນາະ ພີ່ນ້ອງເນາະ. ກະພວກເຮົາກະບອກສອນສິ່ງດີໆໃຫ້ນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ສ່ວນເພິ່ນຊິເກັບກຳເອົາກະ ຂຶ້ນຢູ່ກັບໂຕຂອງບຸກຄົນເພິ່ນ ບາດທີນີ້ພີ່ນ້ອງເອີຍ. ເອົາ ໄມ້ຕອກຫອກຕາມກໍຍັງຫົກຍັງເຮື້ອຢູ່ ເພິ່ນກໍຄ່ອຍເຮັດໄປພີ່ນ້ອງເອີຍເນາະ. ອັນນີ້ກໍລາວ ໂອ້ຍເນາະ ເກັບພື້ນໄວ້ເປັນລະບົບລະບຽບບາດນີ້ພີ່ນ້ອງເອີຍ ຢ້ານງູຢ້ານແງ້ວໄດ້ຍາມນີ້ເນາະ. ນັ້ນແຫຼະ ມີແຕ່ຊິບອກນ້ອງເພິ່ນໃຫ້ຄ່ອຍເກັບໄປພີ່ນ້ອງເອີຍ. ຫີນຊາຍກໍຍັງຫຼາຍຢູ່ພີ່ນ້ອງເອີຍເນາະ ກໍຍັງກອງບັກໃຫຍ່ພີ່ນ້ອງເອີຍ. ເຮັດຝົນລົງມາແລ້ວບາດນີ້ພີ່ນ້ອງເອີຍ ໂອ້ຍ ເອົາ ຄອນຟືນຄອນໄຟກຸລຸກກຸກກົ້ວຢູ່ ເພິ່ນເຮັດຫຍັງກິນເນາະ ນ້ອງສອນມື້ນີ້ເນາະ ພີ່ນ້ອງເນາະ. ປາດໂທ້ເນາະ ເອົາ ໂອ້ ລາວລົງມານອນພີ້ແລ້ວບໍ່ນ້ອງນີ້? ມື້ຄືນນີ້ນອນພີ້ບໍ່? ບໍ່ ນອນຢູ່ພຸ້ນນີ້ ລົງໃຫ້ເຄີຍລາຢູ່ນີ້. ໂທ້ ພີ່ນ້ອງເອີຍເນາະ ໂອ້ ເອົາໝອນເອົາເສື່ອລົງມານອນຢູ່ພີ້ ມັນກໍຄັກແລ້ວອັນນີ້. ສະບາຍດີ ສະບາຍດີ ສະບາຍດີເນາະ. ອ່ະ ຂໍນິບອັນ ສະບາຍດີ ໄມໃສ່ແດ່ພີ່ນ້ອງເອີຍ. ເອົາ ໂອ້ ກິນເຂົ້າ. ກຳລັງເຮັດຫຍັງອັນນີ້? ເຮັດ ມີຂອງດີມື້ນີ້. ໂອ້ ອາຫານດີຕົວະນີ້ພີ່ນ້ອງເອີຍ ຄັກແລ້ວ. ມີແມ່ໃຈດີຝາກຊື້ຊີ້ນໃຫ້. ໂອ້ ວ່າເຄີຍຫຼ້າເພິ່ນຈັດມາໃຫ້. ໂດຍ. ເປັນຊີ້ນງົວຢ່າງດີພີ່ນ້ອງເອີຍ. ໂດຍ. ໂອ້ ຄັກໆໆ ອັນນີ້ເນາະ. ຍັງບໍ່ທັນໄດ້ລ້າງພື້ນຊ້ຳພີ່ນ້ອງເອີຍ ເພາະວ່າຄິດວ່າຊິພານ້ອງເພິ່ນລ້າງພື້ນຢູ່ ແຕ່ວ່າທາງບ່າວບຸນເພິ່ນຄືແຈ້ງມາວ່າຊິມີຕິດກະໂລເນາະ. ໂດຍ. ຊິມີຕິດກະໂລ ຕິດກະເບື້ອງໃຫ້ ເລີຍວ່າ ເອົ້າ ເຮົາບໍ່ຕ້ອງລ້າງດອກຊະ ວ່າຊັ້ນເນາະ. ໂດຍ. ຖ້າລ້າງບາດຕິດກະໂລຊະກ່ອນເນາະ. ໂດຍ. ເພາະວ່າຖ້າລ້າງໄປມັນກະຍັງຊິຕິດອັນກະເບື້ອງໃສ່ຢູ່ຫັ້ນນະພີ່ນ້ອງເອີຍເນາະ. ໂອ້ ຝົນມາແລ້ວບາດນີ້ພີ່ນ້ອງເອີຍ. ຮົ່ວຢູ່ບໍ່ນ້ອງ? ຊ່າງເພິ່ນເຮັດເພິ່ນຫຍັງບໍ່ໄດ້ຮົ່ວບໍ່? ບໍ່ ບໍ່ໄດ້ຮົ່ວ. ມັນຮົ່ວເຮືອນໃຫຍ່ ເຮືອນເຮົານີ້ ມັນຮົ່ວມາພີ້. ເອີຍ ເພາະວ່າຍັງບໍ່ໄດ້ໃສ່ລົບເດ້ພີ່ນ້ອງເອີຍ ເພາະວ່າຕ້ອງປ່ຽນຝາຊະກ່ອນຈັ່ງໃສ່ລົບໄດ້ເນາະ. ລົບອັນນີ້ແຫຼະ ຂໍ້ຕໍ່ເພິ່ນນີ້ແຫຼະພີ່ນ້ອງເອີຍ. ກະຫຼາຍຄູ່ຫຼາຍຄົນກໍລຸ້ນກັນຢູ່ວ່າຊິໄດ້ບໍ່ດໍວ່າຊັ້ນພີ່ນ້ອງເອີຍ ນ້ອງເພິ່ນຊິໄດ້ປ່ຽນຝາໄມ້ເຊື້ອລາຢູ່ບໍ່ວ່າຊັ້ນເນາະ. ແຊບເນາະມື້ນີ້ເນາະ ອາຫານດີພີ່ນ້ອງເອີຍເນາະ. ຊອຍໃຫ້ລະບ່າວເບິ່ງນະຈັກບາດ ຂ້ອຍກໍຢາກຈັບນຳເດ້ພີ່ນ້ອງເອີຍ ຮ້ອນທ້ອງບາບໆ ຍັງບໍ່ໄດ້ກິນເຂົ້າເຊົ້າຢູ່ເດ້ນີ້. ໂອ້ ເສືອຮ້ອງໄຫ້ຜູ້ໃດນີ້ພີ່ນ້ອງເອີຍເນາະ. ເນື້ອຂາລາຍ. ເອົາ ຈັບໂລດ. ເບິ່ງຊະພີ່ນ້ອງເອີຍເນາະ ມັນກໍຄັກແລ້ວອັນນີ້. ຄຳໃຫຍ່ໆໂລດນີ້. ເດີ ບ່າວບຸນເອີຍ ມາແມ່ ມາແມ່. ບ່າວບຸນກິນເຂົ້າ. ເພິ່ນບໍ່ໄດ້ເອົາອອກນອກເດ້ ເພິ່ນຂອງກິນແຊບ ມັນຕ້ອງໄດ້ກິນເດ້ພີ່ນ້ອງເອີຍ. ເນາະ ກິນຫຼາຍ ອອກໄປ ໂອ້ ມາພີ້ໃດ ເພິ່ນບໍ່ໄດ້ເອົາອອກນອກເດ້ ຢ້ານຄົນນັ້ນວ່າອືດນ້ຳລາຍນຳ. ໃສ່ຂ້າວນີ້ເລີຍ ໃສ່ຂ້າວນີ້ເລີຍ. ມາ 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 ກິນ. ສະບາຍດີເດີນ້ອງເດີ. ສະບາຍດີ ສະບາຍດີພີ່ນ້ອງເອີຍ. ເຕັມເລີຍບໍ່ນີ້? ພີ່ນ້ອງເນາະ ສຳລາ ກະເພິ່ນກະບໍ່ໄດ້ກິນດິບດອກພີ່ນ້ອງເອີຍເນາະ ນ້ອງເພິ່ນກະຮັກສາອະນາໄມຢູ່. ກິນດິບໜ້ອຍດຽວ ກິນແລ້ວ ຊີມລອງເບິ່ງ ໜ້ອຍໜຶ່ງເນາະ. ເສືອຮ້ອງໄຫ້. ສຸກຫຼາຍເປັນພະຍາດ ສຸກຮາດ ເປັນຫຍັງເພິ່ນວ່າ ເປັນຫຍັງ ແຊບເນາະ. ສັງເກດເບິ່ງເຂົ້າລາວກໍຂາວໄດ້ເປັນນີ້ພີ່ນ້ອງເອີຍ ເພາະວ່າລາວໄດ້ນ້ຳເນາະ ໄດ້ນ້ຳດີ. ແຕ່ກ່ອນລາວໜຶ້ງເຂົ້ານີ້ ເຂົ້າລາວສີເຫຼືອງໆ ເພາະວ່ານ້ຳບໍ່ສະອາດເນາະ ໄດ້ນ້ຳໃໝ່ ໄດ້ນ້ຳງາມ ເຂົ້າກໍງາມ. ຂໍໂທດຂໍອະໄພພີ່ນ້ອງ. ກິນໄດ້ ກິນໄດ້ ບ່າວຈັນ. ອັນນີ້ຍ້ອນຫຼັງພີ່ນ້ອງເອີຍ ຍ້ອນຫຼັງບຸນບັ້ງໄຟ. ວັນສູ່ໄຟເນາະ. ແມ່ນ ເພາະວ່າ ງານບຸນນີ້ ບຸນໃຫຍ່ໄດ໋ເພິ່ນເອີ້ນເນາະ ບຸນໃຫຍ່ແລ້ວເຮົາກໍຕ້ອງມີຊີ້ນ ມີຂອງຢູ່ຂອງກິນຮອງຮັບຄົນມາຢ້ຽມມາຢາມເນາະ. ໂດຍ. ແຕ່ວ່າທາງແມ່ໃຈດີເພິ່ນຊື້ຊີ້ນໃຫ້ນ້ອງເພິ່ນພໍໄດ້ຕ້ອນຮັບທີມງານ ເພິ່ນວ່າ ພີ່ນ້ອງເອີຍ. ໃຄຢູ່ດອກ ທີມງານກໍມີແຕ່ສາມຄົນຂໍຫຼອກເນາະ. ກິນກໍບໍ່ຫຼາຍປານໃດດອກ ພີ່ນ້ອງເອີຍ. ເອົາ ກິນຈັກໜ້ອຍກ່ອນ ຊິຖາມເລື່ອງລາວບາດນີ້ ພີ່ນ້ອງເອີຍເນາະ. ຝົນຍ້ອຍໃສ່ຫົວລາວມື້ຄືນນີ້ກໍໄດ້ວ່າຊັ້ນເນາະ ຫຼັງຄາຮົ່ວ. ມັນຕົກແຮງແລ້ວມື້ນີ້. ເອົາ ພີ່ນ້ອງໄປຟັງສຽງຝົນໄປນຳ ກິນຊີ້ນໄປນຳບາດນີ້. ຕູ້ພໍ່ໄປໃສເລີຍນ້ອງ? ບໍ່ຮູ້ເດ້ ລາວໄປຮຽນແລ້ວ ລາວເມືອແຕ່ປູກມັນ. ອາສາສວນມັນນະ. ເອົາ ພີ່ນ້ອງ ເຂົ້າລາວຢາກແຂງແດ່ເນາະ ມັນຕ້ອງໜຶ້ງໃໝ່ໆ ຕ້ອງໜຶ້ງຮ້ອນໆ ພີ່ນ້ອງ. ເຂົ້າເຊົ້າ ເອົາໜຶ້ງແຕ່ເຊົ້າພຸ້ນ. ເຂົ້າແຫ້ງ ເຂົ້າເຢັນ ເຂົ້າກັນ ເຂົ້າໄວ້ມັນແຂງ. ເອົາ ເອີ້ນປ້າລຸງອີກຮອບໜຶ່ງແດ່ເນາະ ມາເດີຊັ້ນ. ສະບາຍດີປ້າລຸງ ກິນເຂົ້າເດີ. ມາເດີ ກິນຫຍັງ ເຈົ້າເອີ້ນຫຍັງ ຊີ້ນງົວນີ້ວ່າຈັ່ງໃດ? ຊີ້ນງົວ. ຊີ້ນງົວພາສາເຈົ້າວ່າຈັ່ງໃດ? ຈາໄຊ ຈາເບຍເດີ. ຮະ? ຈາໄຊເດຣະ. ຈາໄຊເບຣະ. ຈາໄຊເດຣະ. ບ້າ ພີ່ນ້ອງເອີຍ ເວົ້າຄື ມັນຄືເວົ້າຍາກແທ້ບາດນີ້. ຈາໄຊເດຣະ. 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 ໂອ້ ມັນຍາກແທ້ວ່າ ຈາໄຊເດຣະນີ້ຄື ມັນຄືຫຍັງ? ແປເປັນລາວ. ຈາໄຊເດຣະ. ມັນແປວ່າຈັ່ງໃດ? ແປວ່າ ກິນຊີ້ນງົວບໍ່? ກິນຊີ້ນງົວ. ໂອ້ ເດຣະນີ້ງົວບໍ່? ຕະແກງເດ້ຊະ ຄວາຍເນາະ ຕະແກງເນາະ. ບໍ່ແມ່ນບໍ່? ບໍ່ແມ່ນງົວບໍ່? ງົວຄືກັນຕະແກງ. ອ້າວ ຄວາຍ. ຕະແກງນີ້ຄວາຍບໍ່? ເດຣະ. ເດຣະ ງົວ ຄວາຍເນາະ ເດຣະເນາະ. ຕະແກງນີ້ງົວ. ແຕ່ວ່າຄືບໍ່ເອີ້ນຊີ້ນຕະແກງຊັ້ນ? ຊີ້ນຕະແກງ. ມັນຄືເວົ້າເດຣະ ຄືວ່າຫຍັງກິນນີ້ ເຈົ້າເວົ້ານະ? ຊີ້ນງົວ. ແມ່ນ. ອັນນັ້ນນະ ເດຣະ ເມື່ອຍ. ໂອ້ ເມື່ອຍເດຣະ. ເມື່ອຍເດຣະ. ເວົ້າໄປຊື່ໆດອກ ພີ່ນ້ອງເອີຍ ຖາມນ້ອງເພິ່ນຊື່ໆດອກ ແຕ່ວ່າເວົ້າໄປທີ່ໃດກໍລືມເນາະ. ເອົາ ເປັນໃດ? ເບິ່ງ ເບິ່ງເນາະ ເບິ່ງ ເອົາຈັກຄຳກ່ອນ. ເບິ່ງ ເບິ່ງເນາະ ສຸກແບບມັນໃໝ່ ມັນບໍ່ໄດ້ກິນແລ້ວ. ເບິ່ງຊີ້ນຢູ່. ເອົາ ເປັນຫຍັງໄງ ເອົາ ກິນໄປນຳ ລົມໄປນຳດ້ວຍກັນເນາະ ພີ່ນ້ອງເນາະ. ໂດຍ. ກະຢາກຖາມທາງບ່າວບຸນ ແລ້ວກະທາງນ້ອງນີ້ແຫຼະ ພີ່ນ້ອງເອີຍເນາະ. ຍາມນີ້ມັນຊິປ່ຽນຫຼັງຄາໃຫ້ລາວນີ້ ມັນຊິບໍ່ອັນຕະລາຍບໍ່ເນາະ ບ່າວບຸນ? ມ້າງປຸບ ຝົນຫຸ້ນລົງມາ ມັນບໍ່ປຽກດອດຍອດບໍ່ເຮືອນລາວເນາະ? ມັນຕ້ອງຊື້ສັງກະສີໄວ້ເລີຍ ໄວ້ກ່ອນ ໃຫ້ເພິ່ນໄລ່ວ່າມັນມີຈັກແຜ່ນເນາະ ສັ້ນຍາວ ແລ້ວໃຫ້ລາວມ້າງ ແລ້ວໃຫ້ລາວມຸງໄປນຳເນາະ. ມ້າງໄປມຸງໄປນຳ. ເພາະວ່າຍາມຝົນເດ້ພີ່ນ້ອງເອີຍ ລາວມ້າງໄປຂ້າງໜຶ່ງ ແລ້ວກະມຸງໄປນຳ ເອົາແບບນັ້ນເອົາເນາະ ມັນຈັ່ງຊິບໍ່ປຽກເຮືອນ. ມ້າງຂ້າງໜຶ່ງກ່ອນ ກະມຸງ ແລ້ວກະມ້າງໃໝ່. ເອົາແບບນັ້ນເອົາເນາະ. ຄືຊິທັນຢູ່ ໄປມ້າງເລີຍ ໂອ້ ເນາະ ມ້າງຮຽບຮ້ອຍແລ້ວ. ເປັນເຮືອນຂ້ອຍພາກສອງເລີຍເນາະ. ພີ່ນ້ອງເອີຍ ມ້າງເຮືອນຍາມຝົນ ກະເບິ່ງດິນຟ້າອາກາດກ່ອນເນາະ ມື້ໃດມັນແດດໆ ຈັ່ງພາກັນເຮັດ. ແມ່ນ. ທາງບ່າວບຸນເພິ່ນມີງົບເທົ່າໃດ? ຫຼັງຄາ ຕົວຫຼັງຄານີ້ 20,000 ບາດ. ຮູ້ວ່າຊິພໍຫຼືວ່າຈັ່ງໃດ? ທັງຄ່າຊົງຄ່າສ້າງນຳບໍ່ ຢູ່ຫັ້ນບໍ່? ພໍຢູ່ບໍ່ເນາະ ພີ່ນ້ອງເນາະ? ຄຳວ່ານັ້ນກະ ຕ້ອງໄປຖາມ ຖາມວ່າເພິ່ນຊິເອົາເທົ່າໃດເນາະ ຄ່າແຮງເນາະ. ຄ່າແຮງ ຄ່າເທົ່າໃດ? ທັງມ້າງທັງມຸງນັ້ນແຫຼະ ວ່າບອກເພິ່ນໄປນັ້ນແຫຼະ. ທັງມ້າງທັງມຸງ. ມ້າງນຳມຸງນຳ. ຂ້ອຍເບິ່ງປະມານ ຈັກວ່າເປັນໝື່ນພຸ້ນຈັກເນາະ ຄ່າສ້າງເນາະ. ບໍ່ປານນັ້ນຕິພີ່ນ້ອງ ເພາະວ່າອັນນີ້ 15,000 ສະເພາະເຮືອນຄົວ ເຮັດຍາກອີກຂັ້ນຕອນເນາະ. ອັນນັ້ນມີແຕ່ມ້າງ ແລ້ວກໍໂຄງເກົ່າມັນຕອກໃສ່ຊື່ ກະຄາດວ່າຊິບໍ່ເກີນໝື່ນດອກ ບໍ່ເກີນ ບໍ່ຮອດນະ ໝື່ນເນາະ ໝື່ນລົງມາ ປະມານ 6,000 7,000 ບາດນີ້ ຄືຊິພໍຈ້າງຢູ່ 3-4 ລ້ານຄື ແມ່ນ ປະມານ 4 ລ້ານກະ 7,000 8,000 ປະມານນີ້ແຫຼະ ເພິ່ນຊິເອົາເດ້ນະ. ເພາະວ່າເຮືອນລາວກໍບໍ່ໄດ້ໃຫຍ່ພີ່ນ້ອງເອີຍເນາະ. ຫຼັກການມຸງກໍມື້ດຽວກໍແລ້ວດອກ ມຸງນະ ມັນຊິຍາກຕອນມ້າງພີ້ແຫຼະ. ຄິດວ່າຊິພານ້ອງເພິ່ນລ້າງອັນນີ້ ແຕ່ວ່າຍິນເຈົ້າເວົ້າວ່າມີກະໂຫຼເນາະ. ນັ້ນ ໃຫ້ຊ່າງປະເມີນກະໂຫຼໃຫ້ ເຮົາມາຮອບໜ້າ. ແມ່ນ ແມ່ນນ້ອງເອີຍ ແມ່ນ ກໍເລີຍບໍ່ໄດ້ພານ້ອງເພິ່ນລ້າງ ວ່າມີ FC ຫຼາຍຜູ້ຫຼາຍຄົນເພິ່ນວ່າພາເອົາແຟັບເນາະລ້າງ ມັນຈັ່ງບໍ່ກັດຕີນ ບໍ່ກັດນັ່ງ ບໍ່ກັດກົ້ນ. ແລະ ເພາະວ່າຍັງຊິໃສ່ຕົວນັ້ນຢູ່ ກໍຍັງບໍ່ທັນໄດ້ນັ້ນເນາະ ເນາະ. ໂທ້ ນ້ອງເພິ່ນເຮັດຂອງກິນເດີມື້ນີ້ພີ່ນ້ອງ. ເອົາເລີຍ ໂທ້ ຂອງແທ້ເນາະ. ໃສ່ບໍ່ເຄີຍລະເນາະ ມັນຂອງແຊບບັດໜີປະລະບາດນີ້. ຕາຍຄັກພີ່ນ້ອງເອີຍ ມາແມ່ ກິນ ກິນຊື່ເຮົາເນາະ. ໃຈດີດີ. ຄັກໆໆ ອັນນີ້ພີ່ນ້ອງເອີຍ. ຂ້ອຍວ່າ ເອີ ຂ້ອຍວ່າ ເຈົ້າກິນຫຼືບໍ່? ກິນແລ້ວ ກິນແລ້ວ ວ່າແລ້ວ ເຂົາເວົ້າວ່າຂ້ອຍເມົາ ຂ້ອຍກິນບໍ່ໄຫວ. ຂ້ອຍກໍຈັກຊິເວົ້າແນວໃດ ຢ່າລະ ຢ່າມັນ. ເອົາ ກິນ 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 ກິນໂລດເນາະ ເພິ່ນຊື້ໃຫ້. ນານໆເທື່ອໄດ໋ນ້ອງເນາະ ຊິໄດ້ກິນແບບນີ້ເນາະ. ໂອ້ຍ ຈັກມື້ໃດຊິໄດ້ກິນນີ້ ໄດ້ກິນເທື່ອໜຶ່ງນີ້ກະ ໂອ້ ຮອບນີ້ບໍ່ໄດ້ເມືອນຳຮອບນີ້ເນາະ. ມີວຽກຫຼາຍ. ສາວຄົນກວ່າ ແລະ ເຂົ້າໃຈນ້ອງຢູ່ພີ່ນ້ອງເອີຍເນາະ. ເຮັດເຮືອນເຮັດຢູ່ນຳພໍ່ ແລ້ວກໍເບິ່ງຮົ້ວເບິ່ງສວນເນາະ ບໍ່ເປັນຫຍັງດອກພີ່ນ້ອງເອີຍ. ມີແຕ່ຮອບໜ້າເນາະ ມ້າງຫຼັງຄາ ນະ ຂຶ້ນມາຮອບໜ້າ ເມື່ອບໍ່ທັນລະ ມື້ ເພາະວ່າທາງມື້ອື່ນຊິກັບ ເປັນຫຍັງວະ ເພາະວ່າວັນເກີດເນາະ ວັນເກີດ ໂດຍ ວ່າຈັນ ກໍຊິເມືອຢູ່ນຳລູກນຳເມຍກ່ອນ. ວັນເກີດວັນທີ 10 ພີ່ນ້ອງເອີຍ ເດືອນ 6 ເນາະ. ໂອ້ ເຖົ້າອີກປີເດ້ພີ່ນ້ອງເອີຍ ຄົນເຮົາ 33 ແລ້ວເດ້ນີ້ພີ່ນ້ອງເອີຍ ອາຍຸ. ນ້ອງສອນເທົ່າໃດອາຍຸ 18 ບໍ່? 18. ເກີດເດືອນໃດເຈົ້າ? ເກີດປີ ຊຊ. ຮະ? ເກີດປີ ຊຊ. ປີ ຊຊ. ປີຫຍັງ ປີ ຊຊ? ເກີດເດືອນໃດ ຈັກຢູ່ບໍ່? ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6. ເຄີຍຖາມພໍ່ເຈົ້າຢູ່ບໍ່? ເຈົ້ານະເກີດເດືອນໃດ? ເກີດວັນຫຍັງ? ມັນຫຼາຍເດືອນນະ. ແມ່ນ 30 ເດືອນແລ້ວ. ໂອ້ຍ ບໍ່ຈັກນະນີ້ເນາະ ບໍ່ຮູ້ເລີຍວ່າເກີດວັນຫຍັງເດືອນຫຍັງເນາະ. ເອົ້າ ຄືຫຼານເຈົ້ານີ້ເກີດວັນຄານນີ້ ວັນທີ 5 ເຈົ້າເກີດວັນທີຫຍັງ? ບໍ່ມີ. ບໍ່ຮູ້ເນາະ ປຸດອອກມາແລ້ວຢູ່ນຳດິນນຳຫຍ້າຊື່ນະນີ້ພີ່ນ້ອງ. ກິນໄດ້ບໍ່? ເອົາ ຢ່າເວົ້າອີ່ມໄດ໋. ບໍ່ ກິນຫຼາຍຢູ່ ໝໍ ໝໍ ເນາະ. ອ້າວ ກິນ ອາຈານ 33 ປີພີ່ນ້ອງເອີຍ. ຂ້ອຍກໍອີ່ມຄືກັນນະ. ໂອ້ຍ ແລະວັນເກີດ ມີຫຍັງໃຫ້ອັນຂອງຂວັນວັນເກີດຂ້ອຍບໍ່? ວັນເກີດຂ້ອຍມື້ອື່ນມື້ຮືນີ້ ຈັກຊິມີຫຍັງ ເອົາກ້ວຍໃຫ້. ເອົາກ້ວຍອີກວະ. ໂອ້ຍ ພີ່ນ້ອງເອີຍ ຮອບກ່ອນນີ້ກໍຍັງກິນບໍ່ເບິດຢູ່ ຍັງເອົາໜຶ້ງແລ້ວກໍເອົາໃສ່ຕູ້ໄວ້ຢູ່ ເຮັດເຢັນໄວ້ ຍັງບໍ່ເບິດຢູ່ປານນີ້. ໂອ້ໂຕ ຢ່າລະນ້ອງເອີຍ ບໍ່ເປັນຫຍັງເນາະ. ໂດຍ ບໍ່ມີຫຍັງກັນລະ. ຂໍໃຫ້ເຈົ້າຊ່ອຍເຫຼືອຕົວເອງໄດ້ກະດີໃຈແລ້ວເນາະ. ໂດຍ. ວັນເກີດກະບໍ່ມີຫຍັງຫຼາຍດອກ ພີ່ນ້ອງເອີຍ ມັນກະເປັນແຄ່ມື້ ມື້ໜຶ່ງ ແຄ່ຄົນເຮົາຕັ້ງຂຶ້ນມາເພື່ອຢາກລະລຶກເຖິງວັນເກີດເນາະ. ຢາກໃຫ້ຈື່ຈຳວັນກົງວັນເກີດ ແລ້ວກໍໃຫ້ຮູ້ອາຍຸເຮົາຫັ້ນແຫຼະເນາະ. ເກີດວັນຈັນ ພີ່ນ້ອງເອີຍ ວັນທີ 10 ເນາະ ເດືອນ 6 ມິຖຸນາ ບໍ່ຈັນ ປີ ພ.ສ. 1992 ເນາະ. ປີ 2922. ບໍ່ແມ່ນ ເວົ້າ 1922 ບໍ່ຈັກ ແຕ່ວ່າ 18 ເນາະ ເຈົ້າເນາະ ອາຍຸເນາະ. ກິນ. ເອົ້າ ໂອເຄ ກິນ ກິນ ຂ້ອຍອີ່ມແລ້ວ ຂ້ອຍກໍໄດ້ ບໍ່ໄຫວແລ້ວ ອີ່ມນະ. ມີແຕ່ເນີ້ຍ ເກັບໄມ້ເກັບຕອກໄວ້ເປັນໝ່ອງເປັນບ່ອນເດີ ມື້ໃດວ່າງໆ ກະ ມື້ໃດມື້ອ້າຍບໍ່ມາເນາະ ນີ້ແຫຼະ ໄມ້ຕອກນີ້ກະເກັບໄວ້ໃຫ້ມັນເປັນບ່ອນ ຢ້ານງູຢ້ານແງ້ວມາ. ໂດຍ. ເຮັດຄືອັນຊຸມເຈົ້າເຮັດນີ້ແຫຼະ ນີ້ ພື້ນດົວເອົາໄວ້ເປັນລະບຽບເນາະ. ໂດຍ. ມັນຈັ່ງບໍ່ຮົກບໍ່ເຮື້ອ ເອົາໄວ້. ເອົ້າ ແຊບຫຼາຍມື້ນີ້ເນາະ. ໂດຍ. ໄປ ລາປ້າລາລຸງກ່ອນ. ສະບາຍດີປ້າລຸງ. ຂອບອົກຂອບໃຈເດີ ທີ່ຊື້ຊີ້ນໃຫ້ຂ້ອຍ. ຂອບໃຈຫຼາຍໆ. ແຊບເນາະ. ໂດຍ. ແຊບຫຼາຍພີ່ນ້ອງເອີຍ. ເອົ້າ ຝາກຂອບໃຈ FC ຄືເກົ່າ. FC ທຸກຄົນ ກົດໄລກົດ Subscribe ນະເດີ. ເບິ່ງກະຢ່າລືມກົດໄລນະເດີ. ອ້າວ ຂອບໃຈຫຼາຍ ໆ. ເຝົ້າບົງເຝົ້າເບື່ອກັນໄດ້ເນາະ. ໂດຍ. ຢູ່ນຳກັນກ່ອນພີ່ນ້ອງເອີຍ. ເນາະ ລາກ່ອນນ້ອງເອີຍ. ມາຫຼອກມາຕົວະກິນຊີ້ນນຳລາວ ແລ້ວກໍເບິດ ແລ້ວກໍແຊ່ວໜີແລ້ວບາດນີ້ພີ່ນ້ອງເອີຍ. ອ້າວ ເຈົ້າເນາະ ຮ້ອນ. ເອົ້າ ຝົນພີ່ນ້ອງເອີຍ ຝົນຫຍາດຝົນຍ້ອຍເນາະ ຕົກດີຂະໜາດຝົນ. ໂອ້ຍ ເບິດມື້ເບິດຄືນ. ໄປຊະພີ່ນ້ອງເອີຍເນາະ ລຸ້ນກັນຮອບໜ້າພຸ້ນເດີເນາະ ຊິໄດ້ພາກັນມ້າງຫຼັງຄາ ແລ້ວກະລຸ້ນນີ້ແຫຼະ ແຜ່ນໂຊລາພີ່ນ້ອງເອີຍ. ກະເບິ່ງເຮັດຕາມຂັ້ນຕອນໄປເນາະ. ມີສ່ຳໃດເຮົາກໍເຮັດສ່ຳນັ້ນແຫຼະພີ່ນ້ອງເອີຍ. ຫວັງວ່າເຮືອນຊານບ້ານຊ່ອງຂອງນ້ອງເພິ່ນກໍອາດຊິງົດງາມຂຶ້ນເນາະ ຫຼາຍພີ່ນ້ອງເອີຍ. ສ່ວນສີສ່ວນຫຍັງນີ້ກໍຍັງບໍ່ທັນໄດ້ວ່າໂຕນີ້ພີ່ນ້ອງເອີຍເນາະ. ໄປຊະເນາະ ຄລິບນີ້ທາງບ່າວຈັນຂໍຈົບຄລິບພຽງສ່ຳນີ້ກ່ອນເນາະ. ເວົ້າໂອ້ລົມກັນເລື່ອງວາງແຜນກັນກ່ອນວ່າຊິມ້າງລະດູຝົນນີ້ກໍຕ້ອງມ້າງໃຫ້ມັນຖືກກັບອັນນັ້ນແຫຼະພີ່ນ້ອງເອີຍເນາະ ຢ້ານຟ້າຢ້ານຝົນຮຳ ມ້າງໄປນຳ ແລ້ວກໍໃສ່ໄປນຳເນາະ. ເອົາແບບຊັ້ນແລ້ວກັນພີ່ນ້ອງເອີຍ. ໄປຊະເນາະ ເບິ່ງຊົມກັນພຸ້ນແຫຼະ ມ້າງເຮືອນລາວກໍຮອບໜ້າພຸ້ນແຫຼະພີ່ນ້ອງເອີຍ ວັນທີ 34 ພຸ້ນແຫຼະ ຊິຂຶ້ນມາໃໝ່ເນາະ. ເອົາ ໄປທາງອື່ນຕໍ່ກ່ອນພີ່ນ້ອງ. ຄລິບນີ້ສະບາຍດີເບິດສູ່ຄູ່ສູ່ຄົນ.